ທາງລົງມາສາຍໃຕ້ ອີ່ຫຍັງເກາະ 13 13 ໃຕ້ 13 ໃຕ້ຫວາ? ໂອ້ ໄດ້ທາງດີແລ້ວ ເບິ່ງມື້ອື່ນຊິມາແລ່ນຢູ່ນີ້ ເບິ່ງດູ ຂ້ອຍກັບເບຍນີ້ ມັນໃຜຊິເກັ່ງກວ່າກັນ. ຕ້ອງໄດ້ມາເຂົ້າເອົາກະແຈຢູ່ຂ້າງໃນ ຈັກປະຕູມັນເປັນຫຍັງວະ ໝູ່ກະຖ້າຢູ່ທາງໜ້າເນາະ. ກະແຈມັນມີຫຼາຍມຸມໜ້ອຍໜຶ່ງ ໂອເຄ ໝູ່ມາຖ້າຢູ່ທາງໜ້າແລ້ວ ກຽມໂຕອອກໄປທ່ຽວ. ອັນນີ້ ວ້າ ໂອເຄ ກຽມພ້ອມແລ້ວນະທຸກຄົນ. ບໍລິຄຳໄຊ is calling ກໍຄືຕ້າກຳລັງທີ່ຈະເດີນທາງອອກໄປຢູ່ທີ່ແຂວງບໍລິຄຳໄຊທຸກຄົນ. ເຂົ້າໄປບໍລິຄຳໄຊ ນີ້ເບິ່ງນີ້ກໍໜ້າຈະຮູ້ຕິເນາະ ວ່າໄປອີ່ຫຍັງ ກໍຄືໄປດອງ ແລ້ວກະອາໄສໄປຫຼິ້ນເລີຍ ໄປຫຼິ້ນເຮືອນໝູ່ ເພາະວ່າໝູ່ຜູ້ທີ່ມາຮັບນີ້ກໍເປັນຄົນແຂວງບໍລິຄຳໄຊຄືກັນ. ແລ້ວເພິ່ນດົນໆໄດ້ກັບບ້ານນະ ກໍອາໄສວ່າມີດອງແລ້ວກໍກັບບ້ານ ເມືອຢາມບ້ານເລີຍ. ເຮົາກໍອາໄສໄປຫຼິ້ນ ແລ້ວກໍໄປຢາມບ້ານເພິ່ນເລີຍ. ລາວໜ້າຈະຈອດຢູ່ຂ້າງໜ້ານີ້ແຫຼະ. ຮ່ອມບ້ານຕ້າມັນນ້ອຍໆນະ ເວລາເຮົາເຂົ້າມາແລ້ວກໍໂຄ້ງລົດມັນຍາກ. ສູ້ດີເຮົາຍ່າງອອກໄປຫາເພິ່ນດີກ່ອນ. ຫວັງວ່າໜ້າຈະບໍ່ລືມຫຍັງແລ້ວ. ຄັນລືມນີ້ກໍ ໂອ້ ໄດ້ກັບມາເອົາໄດ້ໄກເຕີບເລີຍເນາະ. ນີ້ຮອດລະ ບໍລິຄຳໄຊ ເມືອກັນສອງຄົນ. ຮັລໂຫຼ ດຽວເກີບໄວ້ກ່ອນ. ກໍວັນນີ້ຊະ ມີບ່ອນກໍວະ? ນີ້ກໍໄດ້. ດຽວເອົາກະເປົາມາໄວ້ນີ້ຊະ. ໂຄດຊິວເລີຍ ຄົນລະລຸກເລີຍ. ຊິວເນາະ ຂີ່ລົດໄປ ແວ່ຊື້ກາເຟກ່ອນບໍ? ໄປ ຊິໄປທາງໃດ? ໄປທາງເກົ່າແຫຼະ. ທາງເກົ່າຊະເນາະ. ບໍ່ ໄປທາງນັ້ນເອົາ ທາງຕວນເຮົາເວົ້ານະ. ຊິໄປທາງແຄມຂອງນະ. ໄປທາງນັ້ນກໍໄດ້ ເພາະວ່າທາງມັນດີເດ້ ທາງມັນດີລະ ຂີ່ງ່າຍກ່ອນ. ໄປທາງນັ້ນກໍໄດ້ ດົງນ້ຳຊ້າງ ລອດດົງນ້ຳຊ້າງໄປ. ອອກໄປທາງດົງນ້ຳຊ້າງ. ແຕ່ນັ້ນມີຢູ່ບໍ່ ຄາເຟ? ບໍ່ ໄປແວ່ຊື້ອາເມຊອນຢູ່ແຖວນັ້ນກໍໄດ້. ມີບໍ່? ດົງນ້ຳຊ້າງເດ້. ໂອເຄ ມັນມີອາເມຊອນດົງນ້ຳຊ້າງຢູ່. ໂອເຄ ໂອເຄ ຊື້ 2 ໂມງເຄິ່ງ ນັດກັນ 2 ໂມງ ໂມງລາວ ໂມງຢາງຍືນ. ຍິງໂທລະສັບເພີນໂລດນະ ແຫຼະ ຊິໄດ້ອອກມາ. ຜູ້ມາຮອດແລ້ວກໍຈັດເຄື່ອງ ເຄື່ອງຍັງຢູ່ອັນນັ້ນ. ເຄື່ອງຫັ້ນເອົາເຂົ້າໃນໝົດ ແຕ່ວ່າຊິເອົາໄປລີດຢູ່ເຮືອນເຈົ້າເອົາ. ໄດ້ ລີດເລີຍ. ແລ້ວຊິອອກໄປຈັກໂມງນະ? ໂອ້ ແລງໆພຸ້ນແຫຼະ. ເຂົ້າຫັ້ນ ໝູ່ຂ້ອຍຍັງເຮັດວຽກຢູ່ ຢູ່ທ່າພະບາດ. ແຕ່ວ່າເຂົາຊິກັບມາພີ້ອີກ ແລ້ວໄປກັບອີກໝູ່ອີກຄົນໜຶ່ງ. ກັບມາພີ້ອີກ? ມາເອົາເຄື່ອງ ມັນບໍ່ມີເຄື່ອງ. ໄປຊື້ເອົາຊະ ຊື້ຊຸດມັນ ຊຸດອັນນັ້ນ ຢູ່ແຖວພຸ້ນກໍມີຂາຍ. ເອົາແບບໄປວຽກນຳຫ້ອງການເດ້. ເຮົາຈ້ຳໂປ້ຊີ້ນະ ແບບໄປເຮົາກໍຕ້ອງໄດ້ກັບມາ. ໄປຈ້ຳໂປ້ ແບບເຂົາໄປເບິ່ງລົດເຂົາ ເຂົາໄປເຄຍລົດ ລົດເກີດອຸບັດຕິເຫດ ລົດຂອງບໍລິສັດຊີ້ນະ. ແລ້ວກະຕ້ອງໄດ້ກັບມາ ແຕ່ວ່າມັນໜ້າຈະກັບມາປະມານ 2 ໂມງ ມັນອອກປະມານ 3 ໂມງນີ້ແຫຼະ. ບໍ່ສາມກໍສີ່ ແຕ່ວ່າສີ່ນີ້ກໍຢາກຊ້າໜ້ອຍໜຶ່ງແຫຼະເນາະ. ຍັງບໍ່ເຕີບອອກມາ. ໂອ້ ເຊື່ອຊິຮອດ ໄປກັບມານີ້ກະ ແຕ່ພະບາດມານີ້ກະຊົ່ວໂມງໜຶ່ງເດ້. ເປັນຊົ່ວໂມງ. ຂ້ອຍແຊັດຫາປະມານ 2 ໂມງ ຫັ້ນວ່າ ກຳລັງກັບອອກມາ ໄປກັບອີກໝູ່ຄົນໜຶ່ງ. ທຳອິດຫັ້ນໝໍນັ້ນວ່າຊິບໍ່ໄປ ກໍເລີຍວ່າ ໂອ້ ຊອກລົດເມືອ. ທຳອິດວ່າຊິເອົາລົດຂ້ອຍເມືອ ກໍຄືຊິບໍ່ປານໃດ ກໍວ່າດີມາຖາມເຈົ້າ. ເມືອນຳກັນເລີຍເນາະ. ໄປນຳກັນເລີຍ ມີລົດນຳກັນແລ້ວງ່າຍກວ່າ. ມີແຕ່ວ່າຂາກັບຫັ້ນແລ້ວ ໂຕຄັນກັບໄປກະໝູ່ ຈະມີບ່ອນນັ່ງອີກຕິ? ມີ ມັນມີໝູ່ອີກຈູ່ໜຶ່ງ ເຂົາເຈົ້າໄປກ່ອນໜ້ານັ້ນແລ້ວ ອັນນັ້ນເຂົາກໍໄປສອງຄົນ. ອັນນັ້ນກໍລົດໃຫຍ່ ໄປ ບໍ່ອຶດດອກ. ມັນທຳອິດຫັ້ນມັນຍາກແຕ່ບ່ອນ ຍາກຊິໄປ ທຳອິດໃຫ້ຄິດວ່າຊິຂີ່ລົດເມໄປພຸ້ນ. ໂອ້ ເມື່ອຍ ວ່າຊິຂີ່ລົດເມໄປ. ຈະມີອັນນັ້ນເນາະ ບ່ອນພັກ ຈັກນຳເຂົາ ໜ້າຈະໄປຈັບຈູດຕິບໍ? ໄປຈັບຈູດເອົາ. ມັນກໍຫາບໍ່ຍາກເນາະ ປາກຊ່ອງນ້ອຍໜຶ່ງທ່ອງທ່ຽວ. ໂອ້ ໜ້າຈະມີຫຼາຍຢູ່ຕິ. ກໍມີບໍ ຄັນບໍ່ອັນນັ້ນ ກໍໄປນອນເຮືອນເຂົາກໍໄດ້. ເດ້ ດຽວນີ້ເລີຍ. ເບິ່ງທີ່ຈິງ ບໍ່ໄປນຳມາຕອນແລງ. ບໍ່ໄດ້ເຄື່ອງ ເຄື່ອງກໍມີແຕ່ເຄື່ອງຊິໄປອັນນັ້ນໃຫ້ມາແຂນ ມາແຂນຫວາ. ເອົາ ບໍ່ໄດ້ເຮັດຢູ່ເຮືອນຫວາ? ເຮັດຢູ່ເຮືອນ. ເພື່ອໄປເອົາມາກໍຊິມີສົ່ງວອງເລີຍ ແຕ່ກໍສົ່ງອັນນັ້ນ ເຮັດແບບພິທີສູ່ຂໍງານໝັ້ນຊື່ຫວາ? ໝັ້ນຊື່ໆນະ ຈະປະຫວັດກັນຊື່ໆນະ. ໄປກວດຢູ່ຫ້ອງການປົກຄອງບ້ານແລ້ວ ແລ້ວກໍມາອັນນັ້ນຊື່ໆ ເຂົ້າກິນນ້ຳຄອບຄົວເນາະ. ໂອ້ ຄິດວ່າງານໝັ້ນ ເກັບປະຫວັດແລ້ວຈຶ່ງຊິແຕ່ງເລີຍຫວາ ຫຼືວ່າໝັ້ນໄວ້ກ່ອນ? ແມ່ນກໍແຕ່ງແລ້ວ 11 ເດ້. ເກັບປະຫວັດກໍສ່ຳວ່າໝັ້ນເນາະ. ກໍສ່ຳກັບເປັນຜົວເປັນເມຍກັນແຫຼະ ຕ່າງແຕ່ວ່າອັນບໍ່ໄດ້ເຮັດພິທີໃຫຍ່. ໂອ້ ພິທີແທ້ໆ ຄັນເຮົາຢາກຈັດແມ່ນມື້ໃດກໍໄດ້ອັນນັ້ນນະ. ຫາມື້ດີແລ້ວກໍເອົາທີ່ ແຕ່ຄັນໝັ້ນນັ້ນກໍຄືຈົບໄປ ດຽວນີ້ເຂົາບໍ່ໄດ້ໄປທາງປົກຄອງເມືອງນະ ດຽວນີ້ເຂົາໄປຂຶ້ນກັບພວກອັນຕຳຫຼວດ. ກໍເທົ່າກັບວ່າແຈ້ງວ່າເປັນຜົວເປັນເມຍກັນແລ້ວ. ຈົດປະຫວັດກໍສ່ຳວ່າໃຫ້ຜູ້ໃຫຍ່ຮັບຮູ້ວ່າເຮົາຊິແຕ່ງງານກັນແລ້ວເດີໃນອະນາຄົດ. ບໍ່ໄດ້ໃນອະນາຄົດເດ້ ຕອນນັ້ນເລີຍ. ສອດອີ່ຫຍັງ. ນ້ອງເຈົ້າກໍຮຽນຈົບໄປເນາະ. ຈົບແລ້ວ. ເຮົາຂຶ້ນມາ ເອົາ 2 ໂມງເຄິ່ງຊະ ເບິ່ງຮອດພຸ້ນຊິຈັກໂມງ ຮອດບ້ານເຈົ້າ. ປານນັ້ນພຸ້ນຫວາ? ຂ້ອຍບໍ່ຂີ່ໄວປານໃດ ປະມານ ຂ້ອຍຂີ່ປະມານ 80 80. ໂອ້ ພໍດີ ເພາະທາງມັນກະ ຜູ້ຖ້າເບິ່ງຕົວຈິງມັນຊິ ຕອນເຈົ້າໄປອັນໄຊສົມບູນເປັນແນວໃດ? ທາງມັນຂີ້ຮ້າຍແຕ່ແຖວບ້ານໄຮ່ໄປແຖວພະບາດ. ເປັນຂຸມເລີຍຫວາ ຫຼືວ່າແບບເປັນທາງ? ບໍ່ ເຈົ້າແປງນີ້. ເຮົາກໍແບບຊິແບບເປັນຄື້ນເນາະ. ເປັນຄື້ນ ແລ້ວກໍເປັນທາງອັນດິນແດງນີ້ນະ ແຕ່ມັນແປງບໍ່ໄດ້ໄກ ຕອນນັ້ນປະມານຫຼັກປາຍ 2 ຫຼັກນີ້. ພວກນີ້ 4 ໂມງຊິອອກໄປ ຮອດພຸ້ນຈັກໂມງວະ? 4 5 6 7 ໂມງໄປດອງເລີຍຕິ. ຄັນລົດບໍ່ຫຼາຍມັນກໍໄວ. ແຕ່ວ່າໝູ່ຂ້ອຍຜູ້ນີ້ມັນຂີ່ໄວ ລົດໄຟຟ້າເດ້. ແປັບດຽວ 2 ຊົ່ວໂມງໄປ. ບໍ່ຄັນໄວຫຼາຍການຕະຫຼາດ ກໍໄວສຸດກໍ 1 ຊົ່ວໂມງເຄິ່ງ ແຕ່ວ່າ ມັນຂີ່ ມັນໜ້າຈະຂີ່ໄວແຕ່ເຂົ້າເຂດແຂວງບໍລິຄຳໄຊຫັ້ນແຫຼະ. ເຂດບໍລິຄຳໄຊຂີ່ໄວຢູ່. ເພາະວ່າມັນທາງມັນດີເດ້ ແຕ່ວ່າທາງມັນໄຮ່ມາມັນກະຄືຊິບໍ່ປານໃດດອກ ເພາະ ວ່າມັນກັບລົດເກັງ ລົດບີເອັມຕ່ຳໆໜຶ່ງ. ມັນກໍຂີ່ໄປໄດ້ຢູ່ ຄວາມໝາຍຄືກໍບໍ່ໄດ້ຂີ້ຮ້າຍປານນັ້ນນະ ຕ່າງແຕ່ມັນລົດຫັ້ນນະ ລົດສູງເຄື່ອງຫັ້ນນະ. ໂອ້ ລົດໃຫຍ່ມັນທ່ຽວຫຼາຍເນາະ ລົດພວກລົດບັນທຸກ ລົດຊ້າ ຊ້ານຳອັນນັ້ນ ຕ້ອງໄດ້ຫາຈ່ອງເຂົາຊິແຊງ ເຂົາກໍບໍ່ທັນນີ້ ບາງເທື່ອກໍສາມສີ່ຄັນຕໍ່ກັນ. ແບບຍາວເກືອບ 100 ປະມານເກືອບ 100 ແມັດເນາະ ປະມານເທົ່າໃດ ຮອດບໍ່ວະ? ຄັນໜຶ່ງຈັກ ຈື່ບໍ່? ຂ້ອຍເຄີຍໄປເທື່ອໜຶ່ງເດ້ ແຕ່ວ່າຕອນຍັງນ້ອຍພຸ້ນ. ໄປນອນ ຕື່ນເຊົ້າມາແມ່ນກຽມໃສ່ບາດ ໃສ່ບາດຢູ່ນັ້ນ. ມັນມີເດີ່ນຂ້າງໆນີ້ ບ່ອນຈອດລົດເດ້ ແຕ່ວ່າດຽວນີ້ຫັ້ນບໍ່ເຫັນສູ່ຄົນໄປປານໃດລະ ແຕ່ກ່ອນຫັ້ນໄປກັບເຮືອນຂ້າງໆ ເຂົາເຈົ້າມັກໄປບຸນບັ້ງໄຟ ມັກໄປບຸນຫຍັງຕ່າງໆແຫຼະ ຢູ່ຕ່າງແຂວງຊວນກັນໄປ. ໂອ້ ແຕ່ກ່ອນບຸນບັ້ງໄຟໄປຕະຫຼອດ ບຸນບັ້ງໄຟໃຫຍ່ກວ່າໝູ່ໃນນະຄອນຫຼວງກະຢູ່ນາຊອນ. ນາຊອນ ເຄີຍໄປຢູ່ຫວາ? ບໍ່. ໂອ້ ຄັກເດ້ ບັ້ງໄຟລ້ານແຕ່ກ່ອນ. ກໍໄດ້ເກືອກດິນເກືອກຕົມນີ້ ໄດ້ຍິນເຂົາວ່າ. ແມ່ນ ກະພວກເຂົາອັນເອົາບັ້ງໄຟໄປແຫຼະ ລົງກັນ ຄັນວ່າໃຜບັ້ງ ລົງກັນສອງບັ້ງເນາະ ໃຜຂຶ້ນໄດ້ສູງກ່ອນ ທີມແພ້ກໍຕ້ອງລົງຕົມ ຊີ້ນະ. ແຕ່ວ່າມ່ວນ ບຸນບັ້ງໄຟນະ ແຕ່ວ່າດຽວນີ້ບໍ່ປານໃດລະ ຄືວ່າແຫຼະ ມັນບ້ານຄົນຢູ່ຫຼາຍ ເຂົາກໍບໍ່ຢາກໃຫ້ຈູດລະ ຄືດຽວນີ້ນາຊອນເຂົາບັ້ງໄຟລ້ານຈັກຊິມີຢູ່ພຸ້ນນີ້. ມັນ ນັ້ນນີ້ ມັນອັນຕະລາຍນະ ຈູດຂຶ້ນໄປແລ້ວມັນຕົກລົງມາອີກ. ໂອ້ ແມ່ນ ຕົກຖືກເອົາບ້ານປະຊາຊົນໜັກ. ຂ້ອຍໄປຍຸກ 10 ປີກ່ອນນີ້ກໍ ເຂົາກໍເລີ່ມສ້າງຫຼາຍ ດຽວນີ້ ໂອ້ ເຂົາໜ້າຈະແບນບໍ່ໃຫ້ມີບັ້ງໄຟລ້ານຊິບໍ? ໜ້າຈະ ມັນກໍຂຶ້ນກັບສະຖານທີ່ ຄັນຖ້າວ່າສະຖານທີ່ມັນ ໂອ້ຍ ໃນອ້ອມຂ້າງອັນ ຈັກກີ່ຫຼັກ ຕ້ອງມີອັນຂະໜາດ ມັນກໍບໍ່ຮູ້ດອກ ແຕ່ກໍອາດຈະຕ້ອງໄດ້ໃຊ້ກວ້າງນະ ພື້ນທີ່ກວ້າງ ພື້ນທີ່ກວ້າງ ຂະໜາດຕອນນັ້ນກໍຍັງມີຂ່າວຕະຫຼອດວ່າບັ້ງໄຟຕົກໃສ່ເຮືອນຄົນ. ກໍຍ້ອນຈັ່ງຊັ້ນແຫຼະ ເຂົາຈຶ່ງວ່າ ວ່າແຕ່ບັ້ງໄຟ ແຕ່ກ່ອນນີ້ກໍຍັງອັນ ຈູດນອນວາງພູກະໂພກກໍຍັງໄດ້ ດຽວນີ້ເຂົາຫ້າມ ຫ້າມ ແຕ່ວ່າເຂົາເຈົ້າລັກເຮັດເອົາຊື່ໆ ງານບຸນໄດ້ ຈູດໄດ້ ແຕ່ວ່າບໍ່ໃຫ້ໃຫຍ່ ບໍ່ໃຫ້ໃຫຍ່ຫຼາຍປານໃດ ແຕ່ວ່າບັ້ງກະໂພກນີ້ບໍ່ເຫັນຄົນຈູດປານໃດລະ ມີແຕ່ອັນແຖວໆນອກເຂົາເຈົ້າຍັງຫຼິ້ນຢູ່. ໂອ້ ແຕ່ບ້ານຜົມເປົ່າໄວ້ເດ້ ປີໃໝ່ເທົ່າໃດແຫຼະ ເປົ່າຕະຫຼອດເລີຍ. ວ່າຍັງມີຢູ່ຫວາ? ກະໂພກ ມີແຕ່ສ່ວນຫຼາຍເຂົາມັກຈູດພຸດຽວນີ້ນະ ແບບເຄົ້າດາວປີໃໝ່ ມີແຕ່ເຄົ້າດາວແຫຼະເຂົາຈູດ. ພຸກໍບໍ່ເປັນຕາຈູດນະ ໄຟຊື່ໆ ເນາະ ບ້ານເຮົາສາຍໄຟມັນຫຼາຍ. ກະໂພກກໍຖິ້ມລົງພື້ນກໍບໍ່ວ່າດອກ ກໍບໍ່ຕິດ ກໍບໍ່ແມ່ນອັນໃຫຍ່. ເຄີຍຈູດເທື່ອໜຶ່ງ ແລ້ວພຸມັນໜ້າຈະແບບຂຶ້ນບໍ່ສູງ ແລ້ວມັນແຕກປ້າໂປ່ງໃສ່ ຈຸຂ້ອຍ ພື້ນທີ່ມັນແບບເປັນເດີ່ນ ແຕ່ວ່າມັນບໍ່ໄດ້ກວ້າງຫຼາຍ ແຕ່ກ່ອນມັນເປັນລານແບບຄ້າຍໆວ່າເປີດເປັນລານອາຫານຫຍັງ ແລ້ວເປັນຮ້ານຂອງໝູ່ ແລ້ວເຂົາກິນລ້ຽງຫຍັງ ເອົາພຸບັ້ງໃຫຍ່ເຕີບໃດເຂົາສັ່ງມາ ຈູດຂຶ້ນບໍ່ສູງນະ ແຕກສະເກືອບ ດີແຕ່ວ່າມີໂຕະຫຼາຍ ພາກັນຫຼົບແຕກສະຢູ່. ປ້າ ດີແຕ່ບໍ່ຖືກໃຜ. ແຕ່ມັນກໍມີເຫັນມີພຸບາງອັນນະ ແບບມັນບໍ່ໄດ້ເປັນແບບຍິງຈູດພຸແບບຂຶ້ນຕຸບໆນະ ແຕ່ວ່າເປັນແບບພຸໄຟອອກມາຈາກກ່ອງ. ແມ່ນ. ແຕ່ກໍບໍ່ແມ່ນ ຫຍັງວ່າ ບາງອັນກໍບໍ່ໄດ້ມາດຕະຖານຊີ້ນະ. ວ່າແລ້ວ ມັນມີ ປຕທ ຢູ່ທາງໜ້າ. ທາງໜ້ານີ້ຫວາ? ແມ່ນ ປຕທ ດົງຄຳຊ້າງ. ແມ່ນ ເຕີມນ້ຳມັນ. ຮ້ອນເນາະມື້ນີ້. ເລັ່ງແອກໍໄດ້ ກໍ ບໍ່ ມື້ອື່ນເຮັດຕອນເຊົ້າຫວາ ຕອນສວຍຫວາ? ຕອນເຊົ້າ. ຄິດໃນໃຈວ່ານີ້ ເອົາເກີບນີ້ມາເດ້ ຕື່ນເຊົ້າມາມື້ອື່ນນີ້ຊິໄປແລ່ນ ຢູ່ເດີ່ນນະ ແລ່ນ ບໍ່ແນ່ໃຈແຫຼະ ມັນມີເດີ່ນແລ່ນບໍ່ຢູ່ບໍລິຄຳໄຊ ບາງເທື່ອກໍຊິແລ່ນຢູ່ທາງ ບາງເທື່ອກໍຄັນວ່າມີບ່ອນແລ່ນກໍຊິໄປແລ່ນ. ມັນມີສວນອັນນັ້ນຢູ່ ສວນອັນຄ້າຍໆສວນເຈົ້ານະ ແຕ່ວ່າເປັນສວນນ້ອຍ. ໄກບໍ່? ບໍ່ໄກ ຈາກອັນໂຮງງານດອກຈຳປາ ໃກ້ໆ ແຕ່ວ່າຕັດ ທາງແຍກກັນ ສີ່ແຍກໄປທາງອັນເມືອງເກົ່າ ເອີ ລ້ຽວຂວາໄປທາງທ່າບົກ ຕັ້ງໃຈໄວ້ຕື່ນມາ ແຕ່ວ່າເບິ່ງຕົວຈິງວ່າຊິຕື່ນໄດ້ບໍ່ ບັນຫາຫັ້ນວ່າຊິຕື່ນໄດ້ບໍ່ ເອີ ຂ້າງໜ້າ ແມ່ນໆ ເອົາແວ່ຊື້ກາເຟກ່ອນ ເຕີມພະລັງກ່ອນ. ມື້ນີ້ຍັງບໍ່ໄດ້ກິນກາເຟໃຊ່ປະ? ຍັງ ຍັງບໍ່ໄດ້ກິນຈັກຈອກເນາະ ຊື້ນີ້ເລີຍ ໂອ້ ຫຼາຍ ຫຼືວ່າເຮົາຊິໄປເຕີມນ້ຳມັນແລ້ວໄປເອົາປ້ຳທາງໜ້າບໍ? ປ້ຳນີ້ ໂອ້ ຕົວນັ້ນບໍ? ຕົວນັ້ນກໍຊິຈວດ ພະນັກງານເພິ່ນບໍ່ຊີ້ເນາະ ບອກປານໃດ ລົດຫຼາຍເວີຍ. ຫຼາຍແຫຼະ ແຖວນີ້ມີມະຫາໄລ ມີໂຮງຮຽນແດ່ເດ້ ເປັນທາງຜ່ານຄົນມາຫຼາຍ ແລະອີກຢ່າງເຂົາກໍມາຈອດລ້າງລົດແດ່. ອໍ ເດ້ ມັນມີບ່ອນລ້າງລົດທາງໃນຫັ້ນ ເອີ ຈອດລ້າງລົດຫຼາຍເຕີບໃດ໋ ແລ້ວກໍທະນາຄານແດ່ ທະນາຄານການຄ້າ ຄືຢູ່ບ່ອນນັ້ນ ອີ່ຫຍັງເກາະ ດົງຈອງ ດົງຈອງກໍຫຼາຍ ເພາະວ່າມັນມີອັນທະນາຄານໃຊ້ບໍລິການ. ໄປ ລົງໄປເຕີມພະລັງກ່ອນ. ມາອາເມຊອນ. ໂອ້ ຄົນຫຼາຍເວີຍ. ສະບາຍດີ ຍັງຫຼາຍຄິວບໍ່ເຈົ້າ? ວ່າ ເອົາອາເມລິກາໂນ່ເຢັນກັບ ຫຍັງວະ ຄາປູຊິໂນ່ປັ່ນ 90 ພັນ ດຽວໂອນເດີ ນີ້ເນາະ. ໄດ້ບິນລະ ບິນທີ 29 ໄດ້ລະ. ຕົວນີ້ 29 ຫວາ ຕົວໃດ? ນີ້ໄດ້ເນາະ ຂອງເຮົາ ອາເມລິກາໂນ່ເຢັນ ຫວານຈຽບ ບໍ່ແມ່ນ ຂົມຈຽບ. ຊື້ນ້ຳເອົາ ບໍ່ໄດ້ມີນ້ຳ ເອີ ບໍ່ມີນ້ຳຫວາ ມັນກໍຢາກ ເອີ ໄປຍ່າງ ຍ່າງຊື້ເລີຍ ຈິບຟີກໍໄດ້. ລົດຊາດແຊບ ຂົມ ຂົມໄດ້ເລື່ອງຢູ່. ບອກເລີຍວ່າບໍ່ຢາກນອນ. ເອີ ໃຫ້ເພິ່ນເດີ ເຫັນມັນນອນຢູ່ຂອບລົດ ໃຫ້ເພິ່ນ ທາງໃໝ່ ກໍຊິໄດ້ທ່ຽວທາງດີແລ້ວທຸກຄົນ ທາງລົງມາສາຍໃຕ້ ອີ່ຫຍັງເກາະ 13 13 ໃຕ້ 13 ໃຕ້ຫວາ? ເອີ ໂອ້ ໄດ້ທາງດີແລ້ວ ແຖວບ້ານ ກຽມແລ້ວ ເອີ ອັນນີ້ແຖວບ້ານໄຮ່ນີ້ນະ ຖືວ່າໜ້າຈະເຮັດດີແຫຼະ ເພາະວ່າເບິ່ງຂອບອັນຮ່ອງລະບາຍນ້ຳກໍບັກສູງໆ ອັນນີ້ທາງກໍຢູ່ນີ້ເນາະ ມາຊ່ວງນີ້ກໍຊິລະມັດລະວັງແບບບໍ່ດີປານໃດແດ່ ເພາະວ່າມີການກໍ່ສ້າງ ເຂົາກໍກຳລັງກໍ່ສ້າງ ອັນນີ້ຢູ່ເຂດບ້ານໄຮ່ ຢູ່ແຖວບ້ານພ້າວກໍ ເອີ ກໍເລີ່ມກໍ່ສ້າງລະ ເທເປັນບາງສ່ວນ ເຂົາເຮັດເປັນບາງຈຸດເນາະ ໂອ້ ສູງໆ ເພິ່ນຊິປູອັນນັ້ນຕິເນາະ ປູ ປູເປຕົງເນາະ. ຢ້ານວ່າຢູ່ນະ ຢ້ານປູເປຕົງ ໂອ້ ງົບປະມານຫຼາຍເຕີບແລ້ວ ທີ່ໄປຮອດບໍລິຄຳໄຊ ໄດ້ທ່ຽວທາງດີລະ ຈັກໜ້ອຍລົດໄຟມາອີກ ລົດໄຟແຮ່ງສະບາຍເລີຍ ທາງນີ້ຊິບໍ່ມີຮອດ ທັງລົດໄຟທັງທາງນີ້ກໍ ໂອ້ ເລືອກເອົາ ມັກຈັ່ງໃດ ແຕ່ວ່າເຮົາກໍຊິຂໍໄປທາງລົດໄຟເອົາຊະ. ແຕ່ວ່າ ໂອ້ ເພື່ອລົດໄຟນີ້ກໍຍັງໂດນ ພຸ້ນແຫຼະ ເຮົາໄດ້ລູກພຸ້ນແຫຼະ ຄືຊິ ຈຶ່ງຊິໄດ້ຂີ່ນະ. ອັນນີ້ກໍນຳກົ້ນລົດ ສະແຕັກນ້ຳມັນນີ້ບັກໂດນລະ ແຕ່ບ້ານພ້າວມາ. ເຂົາເຮັດເປັນບາງຊ່ວງ. ຮອດພະບາດໂພນຊັນແລ້ວ ເຂົ້າເຂດບໍລິຄຳໄຊຢ່າງເປັນທາງການ ແຕ່ປົກກະຕິກະກາຍມາແຫຼະ ທາງໂຄດດີເລີຍ ເຂດມັນໄຮ່ລົງໄປລະ ບໍ່ຢາກຈະວ່າ ຍັງລົດຕ່ຳອີກ ອີກປະມານຊົ່ວໂມງໜຶ່ງ ໜ້າຈະບໍ່ຮອດດອກເນາະ. ຄັນຂີ່ໄວກໍບໍ່ຮອດ. ອີກປະມານ 30 ນາທີ 30-40 ນາທີກະໜ້າຈະຮອດປາກຊັນລະ. ກໍຖືວ່າໂອເຄເນາະ ຕອນນີ້ 4 ໂມງ 5 ໂມງຍັງ 5 ໂມງຍັງ ໃກ້ຊິຮອດລະ. ເຂົ້າມາໃນຕົວເມືອງປາກຊັນແລ້ວ. ອັນນີ້ກໍສວນອະນຸສາວະລີ ເບິ່ງມື້ອື່ນຊິມາແລ່ນຢູ່ນີ້. ເບິ່ງດູ ຂ້ອຍກັບເບຍນີ້ ມັນໃຜຊິເກັ່ງນຳກັນ. ມື້ອື່ນຊິມາແລ່ນຢູ່ນີ້ໃຫ້ໄດ້ ແມ່ນບໍ່? ອັນນີ້ເຈົ້າຖິ່ນ ໃຫ້ເຈົ້າຖິ່ນແນະນຳໄດ້ມື້ນີ້ນະ. ອັນນີ້ກໍເປັນຄົນບໍລິຄຳໄຊນະ ໝູ່ຕາກໍເປັນຄົນບໍລິຄຳໄຊຕັ້ງແຕ່ກຳເນີດພຸ້ນແຫຼະ ແຕ່ວ່າບໍ່ຈື່ ແບບບໍ່ໄດ້ມາຢູ່ນີ້ດົນເນາະ ໄປຫາຜູ້ສາວວຽງຈັນ ໄປຫາຜູ້ສາວວຽງຈັນຫຼາຍ ລືມລະ. ກໍຖືວ່າ ໂອ້ ທາງດີເດ້ນີ້ທຸກຄົນ ທາງດີ ຕອນແລງກໍເປີດໄຟສຸດທາງ. ອັນນີ້ຫວາ? ບໍ່ແນ່ໃຈ ແລ້ວແຕ່ສະຖານະການຊິວ່າ. ຊ່ວງມາລ່າສຸດມັນບໍ່ໄດ້ເປີດ. ອັນນີ້ກໍເຄີຍ ກໍແບບບໍ່ເຄີຍມາຢູ່ໃນຕົວເມືອງຈັກເທື່ອເນາະ ມີແຕ່ເຮົາຂີ່ກາຍໄປລົງໃຕ້ ສ່ວນຫຼາຍກໍໄປ ເຮົາຫຼັບລະ ເພາະຂີ່ລົງໄປກໍຕອນເດິກເດ້ 8 ໂມງ ລົດເມອອກ ເພື່ອຊິຮອດພີ້ກໍ 10 ໂມງ 11 ໂມງ ຫຼັບລະ ຫຼັບປຸຍລະ. ນີ້ຫວາ ແມ່ນບໍ່? ບໍ່ແມ່ນ. ໂອ້ ມັນຈະຈອດນະ. ໂອ້ ກັນທາງໜ້າກໍມີງານນະ ບ້ານພີ່ນ້ອງຄືກັນ. ອັນນີ້ເຮົາກໍຊິໄປພັກຢູ່ເຮືອນເພິ່ນກ່ອນ ແລ້ວຕອນແລງກໍຈຶ່ງຊິອອກໄປດອງ ເພາະວ່າທີມງານເຮົາຍັງມາບໍ່ຮອດເທື່ອ ຍັງຄາໂອເອເປຖົງກັນຢູ່ ນັດ 2 ໂມງ 4 ໂມງອອກມາ ຕາຍແລ້ວເນາະ. ຮອດພີ້ກໍຄືຊິປະມານ 8 ໂມງພຸ້ນແຫຼະ ເພາະວ່າມັນເດິກ ແລ້ວກະທາງເຂົາກໍແປງທາງ ຂີ່ໄວບໍ່ໄດ້ ລົດຕ່ຳ. ໂອເຄເດ້ ຈັ່ງຊີ້ ລົດບໍ່ຫຼາຍ ໄຟແດງກໍຄືຊິໜ້ອຍເນາະ. ອໍ ມີແຕ່ສອງບ່ອນໄຟແດງ. ໂອ້ ບ່ອນນຳເຂົ້າມາກັບບ່ອນແຖວບ້ານສີວິໄລ. ທາງສີວິໄລ ໄຟແດງສອງບ່ອນຢູ່ນີ້. ຢາກມາຢູ່ນີ້ເດ້. ແຈ້ ກໍໄປຫາເອົາເອງ. ຊິມາຊອກສາວບໍລິຄຳໄຊນີ້. ນີ້ທາງດີກໍທ່ຽວມາຫາໄດ້ຢູ່ ລູກໃພ້ຢູ່ນີ້. ໃກ້ແລ້ວ ອະນາຄົດແລ້ວ ແຖວທາງເສັ້ນນັ້ນມັນກໍມາໄດ້ແລ້ວ. ວ່າແຕ່ເຂົາຊິເອົາເຮົາບໍ່ເທົ່ານັ້ນ. ເອົາຢູ່. ອັນນີ້ບ້ານຫຍັງນີ້? ບ້ານຫົງໄຊ. ຫົງໄຊຊິຫວາ? ໂອ້ ມີເດີ່ນບານອີກ ໃກ້ໆ ຕິດກັບເດີ່ນບານເລີຍ. ຢູ່ໃສເຮືອນ? ນີ້ຫວາ? ນີ້ແຫຼະ. ໂອ້ ຊິບໍ່ທາດຫວາ? ດຽວຄ່ອຍຈອດທາງນັ້ນກ່ອນກໍໄດ້. ໂອ້ ຖ້າມັນດາດເວີຍ. ສູງໜ້ອຍໜຶ່ງ. ດາດແທ້ໃດ໋ ນີ້ ຂວດໂລດແຫຼະນີ້. ນີ້ນະ ຫານ້ອງ. ໂອ້ ຄືບໍ່ໃສ່ປ້າຍເບຍລາວ ຍັງບໍ່ທັນມາຫາເທື່ອວະ. ດຽວເປັນການຕະຫຼາດໃຫ້ ເບຍລາວເຫັນຄລິບນີ້ແລ້ວມາໃສ່ປ້າຍໃຫ້ເດີ. ຮອດແລ້ວແມ່ນບໍ່ນີ້? ໂອ້ ຮອດແລ້ວທຸກຄົນ ເມືອງປາກຊັນ ແຂວງບໍລິຄຳໄຊ. ອັນນັ້ນກໍເປັນເດີ່ນບານນີ້ເນາະ ເດີ່ນບານຢູ່ຕໍ່ໜ້າເລີຍ. ບ້ານເພິ່ນກໍໂອເຄເວີຍ ແບບມັນເປັນສະໄຕງຽບສະຫງົບດີ ລົດບໍ່ຫຼາຍອີກ. 7-8 ໂມງບໍ່ມີຄົນແລ້ວນີ້. ຂ້ອຍຕ້ອງໄດ້ເອົາກະເປົາລົງບໍ່? ຈັກໜ້ອຍກ່ອນເນາະ ຫຼືວ່າຊິໃຫ້ເອົາລົງເລີຍບໍ່? ເຈົ້າຊິໄປລີດເຄື່ອງບໍ່? ຈະເອົາເຄື່ອງເຈົ້າໄປລີດ. ເອົາເຄື່ອງລົງເລີຍຊະ ລີດເຄື່ອງ ບາງເທື່ອກໍຊິໄດ້ອາບນ້ຳຢູ່ນີ້ແຫຼະ. ບັດຕອນແລງແລ້ວເຈົ້າໄປສົ່ງຂ້ອຍຢູ່ດອງເລີຍ. ບໍ່ໄດ້ບອກພໍ່ເຈົ້າວ່າຂ້ອຍມານຳ. ສາວ ສະບາຍດີ ນ້ອງອາໂຍອັນນີ້. ໂອ້ ໜ້າຄືກັນເນາະ. ສະບາຍດີ ສະບາຍດີ. ອັນນີ້ກໍຮ້ານເພິ່ນເນາະ ອັນນີ້ເຮືອນເພິ່ນ ເຮືອນໝູ່ຕາຍແຫຼະ ປາໂຍ. ສະບາຍດີ ສະບາຍດີ. ແປັບ ໂອ້ ສະບາຍດີ ສະບາຍດີ. ນັ່ງໄໝ? ອໍ ໂດຍ ໂດຍ. ຕາມສະບາຍ ນັ່ງເລີຍກໍໄດ້. ໂຮງຮຽນດົງຈຳປານີ້ ຂຶ້ນໄປນີ້ແລ້ວໂຄ້ງມາທາງຫ້ອງວ່າການນີ້ລູກ. ອໍ ຕອນຄ້ອຍລົງ ແມ່ນ ການທຳການລ້ຽວຊ້າຍນະ ດົງຈຳປາ. ຮອດດອງໝູ່ ແລ້ວພໍດີກໍວ່າຊິມານຳໝູ່ຫັ້ນແຫຼະ ເພາະວ່າເຂົາເຈົ້າຍັງຄາວຽກຢູ່ ແລ້ວເຂົາມາຊ້າກໍເລີຍວ່າ ມາເປັນໝູ່ຢູ່ຊະ. ໄປນຳເລີຍ ບໍ່ເປັນຫຍັງ. ໂດຍ ໂດຍ. ດຽວເຕົາລີດຫັ້ນຢູ່ເທິງພຸ້ນ. ເປັນຫຍັງ? ໂດຍ ໂດຍ. ອາບນ້ຳ.